ລາຍການເມືອງແປກວັນນີ້. ລາຍການນີ້ອອກອາກາດໃຫ້ທ່ານໄດ້ຮັບຟັງກັນທຸກໆວັນອັງຄານ ຕອນເຊົ້າເວລາ 6 ໂມງ 30 ນາທີ ຫາ 7 ໂມງ 00, ຕອນແລງເວລາ 19 ໂມງ 30 ນາທີ ຫາ 20 ໂມງ 00. ເມື່ອໄດ້ມາເຫັນແລ້ວຂ້າຊື່ນໃຈ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ຂໍຕ້ອນຮັບທຸກໆທ່ານເຂົ້າສູ່ລາຍການເມືອງແປກວັນນີ້. ມາພົບກັນມື້ນີ້ກໍແມ່ນວັນທີ 14 ມີນາ ປີ 2017 ກົງກັບມື້ແຮມ 2 ຄ່ຳ ເດືອນ 4 ລາວ ພ.ສ. 2559. ທ່ານຜູ້ຟັງທີ່ຮັກແພງ, ມື້ນີ້ຜູ້ດຳເນີນລາຍການຈະນຳເອົາຂ່າວການເຄື່ອນໄຫວຕ່າງໆ ຢູ່ພາຍໃນເມືອງແປກ ແລະ ສາລະນະຮູ້ຄັດມາຈາກວາລະສານ ມານຳສະເໜີໃຫ້ບັນດາທ່ານໄດ້ຮັບຟັງ. ເຊິ່ງຫົວຂໍ້ຂ່າວສຳຄັນມີດັ່ງນີ້. ຜົນການແຂ່ງຂັນກິລາຮອບວຽນຄັ້ງທີ 35 ຊີງຂັນທ່ານເຈົ້າເມືອງເມືອງແປກ. ບໍລິສັດທິບພະຍະປະກັນໄພ ມອບປະກັນໄພລົດໃຫຍ່ໃຫ້ແກ່ການນຳເມືອງແປກ. ຜົນການແຂ່ງຂັນກິລາຮອບວຽນຄັ້ງທີ 4 ຊີງຂັນປະທານສະຫະພັນແມ່ຍິງເມືອງແປກ. ພະແນກອຸດສາຫະກຳ ແລະ ການຄ້າແຂວງຊຽງຂວາງ ສົມທົບກັບຫ້ອງການທີ່ກ່ຽວຂ້ອງຂອງເມືອງແປກ ລົງຕິດປ້າຍລາຄາສິນຄ້າທຸກຊະນິດ ແລະ ສາລະນະຮູ້ທີ່ມີຊື່ວ່າ ບໍ່ວ່າຈະອາຍຸໄວໃດກໍຄວນຮັກສາຜິວໃຫ້ດີ. ກ່ອນຈະມາຮັບຟັງເນື້ອໃນຂອງຂ່າວ, ຈະໃຫ້ບັນດາທ່ານມາຮັບຟັງສຽງເພງຈາກຕົ້ນລາຍການຂອງພວກເຮົາຈັກໜຶ່ງສຽງເພງສາກ່ອນ, ແລ້ວຈຶ່ງມາຟັງລາຍລະອຽດຂອງຂ່າວ. ຈາກທີ່ຜ່ານມານັ້ນແມ່ນສຽງເພງຈາກທາງຕົ້ນລາຍການຂອງພວກເຮົາ. ຕໍ່ໄປແມ່ນລາຍລະອຽດຂອງຂ່າວ. ໃນຕອນແລງວັນທີ 3 ມີນາ 2017 ນີ້, ບໍລິສັດທິບພະຍະປະກັນໄພ ມອບປະກັນໄພລົດໃຫຍ່ໃຫ້ແກ່ການນຳເມືອງແປກ ແຂວງຊຽງຂວາງ ຈຳນວນສາມຄັນ ຢູ່ທີ່ຫ້ອງປະຊຸມຂອງຫ້ອງວ່າການປົກຄອງເມືອງແປກ ລວມເປັນມູນຄ່າ 8 ລ້ານກີບ. ເປັນກຽດເຂົ້າຮ່ວມເປັນສັກຂີພິຍານ ໄດ້ມີທ່ານ ສີວິໄລ ແສງຈະເລີນ ກຳມະການພັກແຂວງ, ເລຂາພັກເມືອງ, ເຈົ້າເມືອງເມືອງແປກ, ມີທ່ານ ດວງສາຍໃຈ ດວງພະຈັນ ຫົວໜ້າບໍລິສັດທິບພະຍະປະກັນໄພ ສາຂາແຂວງຊຽງຂວາງ, ມີຄະນະປະຈຳພັກເມືອງ, ກຳມະການພັກເມືອງ, ມີຫົວໜ້າ, ຮອງຫົວໜ້າຫ້ອງການຂອງເມືອງ, ຕະຫຼອດຮອດພະນັກງານຫ້ອງວ່າການປົກຄອງເມືອງແປກເຂົ້າຮ່ວມ. ໃນພິທີທີ່ມີຄວາມໝາຍສຳຄັນນີ້, ທ່ານ ດວງສາຍໃຈ ດວງພະຈັນ ໄດ້ມີຄຳຄິດຄຳເຫັນໂອ້ລົມຕໍ່ພິທີ ພ້ອມກ່າວມອບຮັບໂດຍທ່ານ ສີວິໄລ ແສງຈະເລີນ ເຈົ້າເມືອງເມືອງແປກ. ພ້ອມນັ້ນທ່ານໄດ້ກ່າວສະແດງຄວາມຂອບອົກຂອບໃຈ ແລະ ຮູ້ບຸນຄຸນຢ່າງສູງຕໍ່ຫົວໜ້າບໍລິສັດທິບພະຍະປະກັນໄພ ສາຂາແຂວງຊຽງຂວາງ ທີ່ໄດ້ນຳເອົາປະກັນໄພດັ່ງກ່າວມາຊ່ວຍເຫຼືອໃນຄັ້ງນີ້ ແລະ ຈະຂໍຈົດຈຳຄຸນງາມຄວາມດີນີ້ໄວ້ໃນປຶ້ມບັນທຶກຂອງເມືອງຕະຫຼອດໄປ ແລະ ຫວັງເຊື່ອໝັ້ນວ່າຈະໄດ້ຮັບການອຸ້ມຊູຊ່ວຍເຫຼືອໃນຄັ້ງຕໍ່ໆໄປ. ໃນວັນທີ 8 ມີນາ 2017 ນີ້, ພະແນກອຸດສາຫະກຳ ແລະ ການຄ້າແຂວງຊຽງຂວາງ ສົມທົບກັບຫ້ອງການອຸດສາຫະກຳ ແລະ ການຄ້າເມືອງແປກ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ໄດ້ລົງຕິດປ້າຍລາຄາສິນຄ້າທຸກຊະນິດ ຢູ່ໃນຕະຫຼາດໂພນສະຫວັນ ເມືອງແປກ ແຂວງຊຽງຂວາງ ຢ່າງເປັນທາງການ. ໂດຍປະຕິບັດຕາມດຳລັດຂອງນາຍົກລັດຖະມົນຕີ ເລກທີ 474/ນຍ ລົງວັນທີ 18 ພະຈິກ 2010 ວ່າດ້ວຍການຄຸ້ມຄອງລາຄາສິນຄ້າ ແລະ ຄ່າບໍລິການ ແລະ ແຈ້ງການຂອງກະຊວງອຸດສາຫະກຳ ແລະ ການຄ້າ ເລກທີ 004/ອຄ ລົງວັນທີ 4 ມັງກອນ 2017 ວ່າດ້ວຍການຕິດລາຄາສິນຄ້າ ແລະ ຄ່າບໍລິການ. ທັງນີ້ເພື່ອກຳນົດຫຼັກການລະບຽບການ ແລະ ມາດຕະການກ່ຽວກັບການຄຸ້ມຄອງສິນຄ້າ ແລະ ຄ່າບໍລິການ, ແນໃສ່ການຮັກສາສະຖຽນລະພາບທາງດ້ານລາຄາສິນຄ້າ, ທັງເປັນການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງຜູ້ດຳເນີນທຸລະກິດ ແລະ ຜູ້ຊົມໃຊ້ບໍລິໂພກ, ອຸປະໂພກ ໃຫ້ມີຄວາມຍຸຕິທຳລະຫວ່າງຜູ້ຊື້ ແລະ ຜູ້ຂາຍ ໃຫ້ເຫັນໄດ້ງ່າຍ, ເຂົ້າໃຈງ່າຍ. ລາຄາສິນຄ້າແຕ່ລະຊະນິດຕໍ່ການດຳລົງຊີວິດຂອງປະຊາຊົນບັນດາເຜົ່າ. ທ່ານ ບຸນໄທ ສີສຸລິດ ຫົວໜ້າຂະແໜງການຄ້າພາຍໃນ ໄດ້ໃຫ້ຮູ້ເຖິງຈຸດປະສົງຂອງການລົງຕິດລາຄາສິນຄ້າໃນຄັ້ງນີ້ວ່າ: ໃນການຈັດຕັ້ງປະຕິບັດການຕິດລາຄາສິນຄ້າໃນທ້ອງຕະຫຼາດນີ້ ມັນອີງໃສ່ເບື້ອງພາກລັດໄດ້ອອກນິຕິກຳອອກມາ ເຊັ່ນວ່າລະບຽບ 02 ເນາະ, ກົດໝາຍ 02 ແລະ ກົດໝາຍຂໍ້ຕົກລົງ 474 ແລະ ຂໍ້ຕົກລົງ 004 ນັ້ນ ເພິ່ນໄດ້ກຳນົດວ່າການຄຸ້ມຄອງລາຄາສິນຄ້າໃນທ້ອງຕະຫຼາດ ໂດຍສະເພາະແມ່ນແຂວງຊຽງຂວາງເຮົານີ້ ແມ່ນໄດ້ທາງຂະແໜງການຄ້າພາຍໃນເຮົານີ້ກໍໄດ້ປະສານສົມທົບກັບຫ້ອງການການຄ້າເມືອງແປກ ໃຫ້ລົງມາຈັດຕັ້ງປະຕິບັດຕາມນິຕິກຳທີ່ພາກລັດໄດ້ວາງອອກນັ້ນ ໃຫ້ໄດ້ຮັບຜົນສຳເລັດເປັນຢ່າງດີເນາະ. ໃນໂອກາດທີ່ທີມງານພາກສ່ວນທີ່ກ່ຽວຂ້ອງລົງໄປໃນຄັ້ງນີ້, ທ່ານ ບຸນກອງ ຜູ້ສຳປະທານຄຸ້ມຄອງຕະຫຼາດ ແລະ ແມ່ຄ້າຊາວຂາຍ ໄດ້ສະແດງຄວາມຮູ້ສຶກ ແລະ ໃຫ້ສຳພາດຕໍ່ນັກຂ່າວຂອງພວກເຮົາວ່າ: ໄດ້ມີທີມງານຂອງແຂວງເຮົາ, ພະແນກອຸດສາຫະກຳ ແລະ ການຄ້າແຂວງຊຽງຂວາງ ແລະ ກະທາງຫ້ອງການການຄ້າເມືອງແປກເນາະ, ທີມງານໄດ້ລົງມາໃກ້ຊິດຕິດແທດ, ມີຄວາມເປັນຫ່ວງເປັນໃຍຕໍ່ການປະກອບການຂອງພວກຂ້າພະເຈົ້າ ໃນນາມບໍລິສັດສິລິນີ້, ໃນນາມທີ່ບໍລິສັດໄດ້ເປັນຜູ້ບໍລິການການຕະຫຼາດເນາະ. ທີມງານຂອງແຂວງໄດ້ລົງມາໃກ້ຊິດຕິດແທດກ່ຽວກັບການປັກລາຄາສິນຄ້ານີ້ ຈະເຮັດໃຫ້ຕະຫຼາດຂອງເຮົາຫັ້ນໄດ້ຮັບຄວາມຍຸຕິທຳ ແລະ ໃຫ້ມີຄວາມສະດວກໃນການທຳມາຄ້າຂາຍເນາະ ລະຫວ່າງຜູ້ມາຊື້ ຜູ້ມາຂາຍ. ຮູ້ສຶກດີໃຈກັບການນຳທາງພາກລັດທີ່ມາເຮັດສະດວກສະບາຍໃຫ້ກັບແມ່ຄ້າ ທີ່ໃສ່ໃຈແມ່ຄ້າ ຊາວຄ້າຊາວຂາຍເນາະ ແລ້ວກະມົກຂອບໃຈນຳທາງພາກລັດ. ໃນການລົງຕິດປ້າຍລາຄາສິນຄ້າທຸກຊະນິດ ໄດ້ກຳນົດຢ່າງລະອຽດຈະແຈ້ງເຊັ່ນ ເຂົ້າເປືອກໜຽວ ລາຄາ 3500 ກີບຕໍ່ 1 ກິໂລກຣາມ, ເຂົ້າເປືອກຈ້າວ ລາຄາ 4500 ກີບຕໍ່ 1 ກິໂລກຣາມ, ເຂົ້າສານໜຽວ 6000 ກີບຕໍ່ 1 ກິໂລກຣາມ, ເຂົ້າສານຈ້າວ 7000 ກີບຕໍ່ 1 ກິໂລກຣາມ, ຊີ້ນໝູ 30,000 ກີບຕໍ່ 1 ກິໂລກຣາມ, ຊີ້ນງົວ 60,000 ກີບຕໍ່ 1 ກິໂລກຣາມ, ຊີ້ນຄວາຍ 60,000 ກີບຕໍ່ 1 ກິໂລກຣາມ, ປານິນ 20,000 ກີບຕໍ່ 1 ກິໂລກຣາມ, ປາດຸກພັນ 18,000 ກີບຕໍ່ 1 ກິໂລກຣາມ, ຜັກບົ່ວໃບສົດ 10,000 ກີບຕໍ່ 1 ກິໂລກຣາມ, ຫອມປ້ອມ 10,000 ກີບຕໍ່ 1 ກິໂລກຣາມ, ຜັກກາດຊອມ 5,000 ກີບຕໍ່ 1 ກິໂລກຣາມ, ຜັກກາດດອກ 5,000 ກີບຕໍ່ 1 ກິໂລກຣາມ, ຜັກກາດຂາວຫໍ 5,000 ກີບຕໍ່ 1 ກິໂລກຣາມ, ເຫັດຫອມແຫ້ງ 110,000 ກີບຕໍ່ 1 ກິໂລກຣາມ, ໝາກເຜັດແຫ້ງ 30,000 ກີບຕໍ່ 1 ກິໂລກຣາມ, ຫົວຜັກທຽມແຫ້ງ 12,000 ກີບຕໍ່ 1 ກິໂລກຣາມ, ຫົວຜັກບົ່ວແຫ້ງ 10,000 ກີບຕໍ່ 1 ກິໂລກຣາມ. ສ່ວນສິນຄ້າອື່ນແມ່ນໄດ້ຕິດຕາມລາຄາແຕ່ລະບ່ອນຢ່າງລະອຽດຈະແຈ້ງ ເພື່ອໃຫ້ຮັບຮູ້ ແລະ ເປັນເອກະພາບກັນຢູ່ໃນທົ່ວຕະຫຼາດເປັນທີ່ຮຽບຮ້ອຍ. ເພື່ອເປັນການຊຸກຍູ້ສົ່ງເສີມກິລາປະເພດຕ່າງໆ, ຜູກແໜ້ນຄວາມສາມັກຄີລະຫວ່າງການນຳເມືອງແປກກັບພັກລັດ ແລະ ປະຊາຊົນ ນັບມື້ເລິກເຊິ່ງ. ມາໃນວັນທີ 2 ມີນາ 2017 ນີ້, ຢູ່ທີ່ເດີ່ນກິລາບ້ານໂພນສະອາດໃຕ້, ເມືອງແປກ, ແຂວງຊຽງຂວາງ, ໄດ້ປິດການແຂ່ງຂັນກິລາຫອບວຽນຄັ້ງທີ 35 ຊິງຂັນຂອງທ່ານເຈົ້າເມືອງເມືອງແປກ, ແຂວງຊຽງຂວາງ ຢ່າງເປັນທາງການ. ເປັນກຽດເຂົ້າຮ່ວມ ແລະ ກ່າວປິດພິທີຂອງທ່ານ ຄຳກ້ອນ ອົວນວນສາ ຮອງເຈົ້າເມືອງເມືອງແປກ, ຜູ້ຊີ້ນຳວຽກງານວັດທະນະທຳສັງຄົມຂັ້ນເມືອງ, ມີຫົວໜ້າ, ຮອງຫົວໜ້າຫ້ອງການອ້ອມຂ້າງຂອງເມືອງ, ມີລັດວິສາຫະກິດ, ທັງພາກລັດ ແລະ ເອກະຊົນ, ບໍລິສັດຫ້າງຮ້ານຕ່າງໆທີ່ມາຈາກແຕ່ລະພາກສ່ວນ ແລະ ບັນດາບ້ານເທດສະບານເຂົ້າຮ່ວມ. ໃນພິທີປິດການແຂ່ງຂັນນັ້ນ, ຜູ້ຕາງໜ້າຄະນະຮັບຜິດຊອບການແຂ່ງຂັນກິລາ ໄດ້ຂຶ້ນສະຫຼຸບຜົນການແຂ່ງຂັນກິລາຫອບວຽນຄັ້ງນີ້ໃຫ້ຮູ້ວ່າ, ການແຂ່ງຂັນກິລາແມ່ນໄດ້ເລີ່ມມາແຕ່ວັນທີ 1 ເຖິງວັນທີ 2 ມີນາ 2017 ເປັນເວລາ 2 ວັນເຕັມ, ໂດຍມີ 30 ພາກສ່ວນເຂົ້າຮ່ວມ ແລະ ແບ່ງອອກເປັນສາມສາຍຄື ສາຍການນຳອາວຸໂສມີ 28 ທີມ, ສາຍຊາວໜຸ່ມຊາຍ 25 ທີມ, ສາຍຊາວໜຸ່ມຍິງ 22 ທີມ. ເຊິ່ງໃນບັນຍາກາດການແຂ່ງຂັນກິລາຄະນະຊີ້ນຳຂັ້ນເມືອງ, ທ່ານ ຄຳກ້ອນ ອົວນວນສາ ໄດ້ໃຫ້ສຳພາດວ່າ, ຂ້າພະເຈົ້າຮູ້ສຶກເປັນກຽດຢ່າງສູງເນາະ ທີ່ໄດ້ຮັບຜິດຊອບໃນການຊີ້ນຳວຽກງານຂອງເຂດວັດທະນະທຳສັງຄົມ. ໃນນັ້ນວຽກງານຂະບວນການກິລາກໍເປັນວຽກງານໜຶ່ງທີ່ນອນຢູ່ໃນຂົງເຂດວຽກງານວັດທະນະທຳສັງຄົມ. ວ່າພວກເຮົາໄດ້ຈັດຕັ້ງກິລາຮອບວຽນຂອງເມືອງຂຶ້ນເປັນຄັ້ງທີ 35 ໃນນີ້ ມື້ນີ້ ເອີ້ນວ່າຄັ້ງນີ້ທາງບ້ານໂພນສະອາດໃຕ້ເປັນເຈົ້າພາບກິລາຮອບວຽນຂອງເມືອງພວກເຮົາເປັນຄັ້ງທີ 35 ເຫັນວ່າມີຂະບວນການຟົດຟື້ນຫຼາຍ ແລະ ພວກເຮົາຈັດຕັ້ງກິລາຮອບວຽນນີ້ຂຶ້ນ ຈຸດປະສົງອັນໜຶ່ງກໍເພື່ອເປັນການພົບປະແລກປ່ຽນຄວາມສາມັກຄີ ກໍແລກປ່ຽນບົດຮຽນເຊິ່ງກັນແລະກັນ ລະຫວ່າງບັນດາພະແນກການກົມກອງຂອງເມືອງ ພ້ອມດ້ວຍບັນດາລັດວິສາຫະກິດ, ບໍລິສັດ, ຫ້າງຮ້ານ ພ້ອມດ້ວຍບັນດາບ້ານໃນເທດສະບານເຂົ້າຮ່ວມເປັນຂະບວນການຟົດຟື້ນອັນນີ້. ອັນທີສອງກໍເພື່ອເປັນການຊຸກຍູ້ສົ່ງເສີມໃນການຄັດເລືອກນັກກິລາເຂົ້າງານມະຫະກຳກິລາແຫ່ງຊາດທີ່ແຂວງຊຽງຂວາງເຮົາຈະເປັນເຈົ້າພາບໃນປີ 2018 ນີ້. ຜົນການແຂ່ງຂັນຂອງສາຍການນຳຊະນະເລີດທີໜຶ່ງໄດ້ແກ່ ທີມປະຕູມ້ວນ, ທີສອງ ທີມລັດວິສາຫະກິດໄຟຟ້າລາວສາຂາແຂວງຊຽງຂວາງ, ທີສາມ ຮ່ວມທີມກະສິກຳລະບົບສາຍສົ່ງ. ສາຍຊາວໜຸ່ມຊະນະເລີດທີໜຶ່ງ ທີມລັດວິສາຫະກິດໄຟຟ້າລາວສາຂາແຂວງຊຽງຂວາງ, ທີສອງ ທີມໂຮງຮຽນທິດສະດີການເມືອງ ການປົກຄອງແຂວງ, ທີສາມ ທີມຮ່ວມບ້ານໂພນສະອາດໃຕ້ ບ້ານນ້ຳງຳ. ສາຍຊາວໜຸ່ມແມ່ຍິງຊະນະເລີດທີໜຶ່ງ ທີມບ້ານໂພນສະຫວັນເໜືອ, ທີສອງ ທີມມະຫາຊົນ, ທີສາມ ທີມຮ່ວມສຶກສາເມືອງ ລັດວິສາຫະກິດ ETL ມະຫາຊົນສາຂາແຂວງຊຽງຂວາງ. ສ່ວນລາງວັນຊະນະເລີດທີໜຶ່ງແມ່ນໄດ້ຂັນໜຶ່ງໜ່ວຍ ພ້ອມເງິນສົດ 500,000 ກີບ, ທີສອງໄດ້ເງິນສົດ 400,000 ກີບ ແລະ ທີສາມຮ່ວມໄດ້ເງິນສົດ 300,000 ກີບ. ການແຂ່ງຂັນກິລາຮອບວຽນຄັ້ງທີ 36 ຊິງຂັນຂອງທ່ານເຈົ້າເມືອງເມືອງແປກ ແມ່ນມອບໃຫ້ບ້ານໂພນສະຫວັນເໜືອເປັນເຈົ້າພາບໃນຄັ້ງຕໍ່ໄປ. ເພື່ອເປັນການຊຸກຍູ້ສົ່ງເສີມກິລາປະເພດຕ່າງໆ, ຜູກແໜ້ນຄວາມສາມັກຄີລະຫວ່າງສະຫະພັນແມ່ຍິງເມືອງແປກກັບພັກ, ລັດ ແລະ ປະຊາຊົນນັບມື້ເລິກເຊິ່ງມາໃນວັນທີ 7 ມີນາ 2017 ນີ້ ຢູ່ທີ່ເດີ່ນກິລາບ້ານນ້ຳງຳ ເມືອງແປກ ແຂວງຊຽງຂວາງ ໄດ້ປິດການແຂ່ງຂັນກິລາຮອບວຽນຄັ້ງທີ 4 ສິງຂັນຂອງປະທານສະຫະພັນແມ່ຍິງເມືອງແປກ ແຂວງຊຽງຂວາງຢ່າງເປັນທາງການ. ເປັນກຽດເຂົ້າຮ່ວມ ແລະ ກ່າວປິດພິທີຂອງທ່ານ ຄຳກ້ອນ ອົວນວນສາ ຮອງເຈົ້າເມືອງເມືອງແປກ ຜູ້ຊີ້ນຳວຽກງານວັດທະນະທຳສັງຄົມຂັ້ນເມືອງ, ມີທ່ານນາງ ວຽງເພັດ ສີອຳພອນ ປະທານສະຫະພັນແມ່ຍິງເມືອງແປກ, ມີຫົວໜ້າ, ຮອງຫົວໜ້າຫ້ອງການອ້ອມຂ້າງຂອງເມືອງ, ມີລັດວິສາຫະກິດທາງພາກລັດ ແລະ ເອກະຊົນ, ບໍລິສັດຫ້າງຮ້ານຕ່າງໆທີ່ມາຈາກແຕ່ລະພາກສ່ວນ ແລະ ບັນດາບ້ານເທດສະບານເຂົ້າຮ່ວມ. ໃນພິທີປິດການແຂ່ງຂັນນັ້ນ, ຜູ້ຕາງໜ້າຄະນະຮັບຜິດຊອບການແຂ່ງຂັນກິລາ ໄດ້ຂຶ້ນສະຫຼຸບຜົນການແຂ່ງຂັນກິລາຮອບວຽນຄັ້ງນີ້ໃຫ້ຮູ້ວ່າ, ການແຂ່ງຂັນກິລາເປຕັງແມ່ນໄດ້ເລີ່ມມາແຕ່ວັນທີ 6 ເຖິງວັນທີ 7 ມີນາ 2017 ເປັນເວລາ 2 ວັນເຕັມ ແລະ ແບ່ງອອກເປັນສອງສາຍຄື ສາຍການນຳອາວຸໂສມີ 25 ທີມ, ສາຍຊາວໜຸ່ມຍິງ 26 ທີມ. ເຊິ່ງຈຸດປະສົງ ແລະ ບັນຍາກາດການແຂ່ງຂັນກິລາ ທ່ານນາງ ວຽງເພັດ ສີອຳພອນ ປະທານສະຫະພັນແມ່ຍິງເມືອງແປກ ໄດ້ໃຫ້ສຳພາດວ່າ. ຈຸດປະສົງເນາະ ກໍຄືຄວາມໝາຍຄວາມສຳຄັນຂອງການຈັດການແຂ່ງຂັນກິລາເປຕັງຮອບວຽນແມ່ຍິງເມືອງຊຸດນີ້ ແມ່ນເພື່ອເຕົ້າໂຮມຄວາມສາມັກຄີເອື້ອຍນ້ອງແມ່ຍິງແຕ່ລະພາກສ່ວນ, ໂດຍສະເພາະແມ່ນບ້ານເທດສະບານເນາະ, ໜ່ວຍອ້ອມຂ້າງເມືອງ ແລະ ກໍບັນດາໜ່ວຍໂຮງຮຽນອ້ອມຂ້າງ, ເຕົ້າໂຮມຄວາມສາມັກຄີໃຫ້ເອື້ອຍນ້ອງແມ່ຍິງໄດ້ມາແລກປ່ຽນບົດຮຽນເຊິ່ງກັນແລະກັນ, ກໍພ້ອມກັນນັ້ນກໍເປັນການອອກກຳລັງກາຍໃຫ້ສຸຂະພາບແຂງແຮງເນາະ. ຜ່ານການແຂ່ງຂັນກິລາຮອບວຽນສອງມື້ຜ່ານມານີ້ ຂ້າພະເຈົ້າຮູ້ສຶກວ່າມີຄວາມເບີກບານມ່ວນຊື່ນຫຼາຍ. ເຫັນເອື້ອຍນ້ອງແມ່ຍິງນັກກິລາແຕ່ລະທີມ ແຕ່ລະພາກສ່ວນມາ ແມ່ນທຸກຄົນແມ່ນມີຄວາມເບີກບານມ່ວນຊື່ນ, ເຂົາເຈົ້າຫຼິ້ນກິລາກໍແມ່ນດ້ວຍຄວາມເບີກບານເນາະ, ດ້ວຍມີຄວາມໄມຕີຈິດມິດຕະພາບ, ຄວາມຮັກແພງ, ບໍ່ເອົາລັດເອົາປຽບດຽວ. ທີມການນຳ ແລະ ທີມແມ່ຍິງທຸກພາກສ່ວນແມ່ນມີຄວາມສາມັກຄີປຸ້ມລຸມ ແລະ ກໍຮັກແພງກັນ, ໃຫ້ກຽດເຊິ່ງກັນແລະກັນ. ການແຂ່ງຂັນຂອງສາຍການນຳ ສາຍຊະນະເລີດທີໜຶ່ງໄດ້ແກ່ ໂຮງຮຽນ ມສ ສີບຸນເຮືອງ, ທີສອງ ຫ້ອງການກະສິກຳ ແລະ ປ່າໄມ້ເມືອງແປກ, ທີສາມ ບັນລີ ແລະ ທີສີ່ ຫ້ອງການອຸດສາຫະກຳ ແລະ ການຄ້າເມືອງແປກ. ສາຍແມ່ຍິງຊະນະເລີດທີໜຶ່ງ ທີມໂຮງຮຽນປະຖົມບ້ານໂງຍ, ທີສອງ ທີມມະຫາຊົນເມືອງແປກ, ທີສາມ ທີມໜ່ວຍເສດຖະກິດເມືອງແປກ ແລະ ທີສີ່ ທີມຫ້ອງການສາທາເມືອງແປກ. ຈາກນັ້ນກໍໄດ້ໃຫ້ກຽດຄະນະປະທານຜັດປ່ຽນກັນຂຶ້ນມອບຂັນລາງວັນ. ຊະນະເລີດທີໜຶ່ງແມ່ນໄດ້ຂັນໜຶ່ງໜ່ວຍ ພ້ອມເງິນສົດ 500,000 ກີບ, ທີສອງໄດ້ເງິນສົດ 400,000 ກີບ, ທີສາມໄດ້ເງິນສົດ 300,000 ກີບ ແລະ ທີສີ່ໄດ້ເງິນສົດ 200,000 ກີບ. ການແຂ່ງຂັນກິລາຮອບວຽນຄັ້ງທີ 5 ຊິງຂັນຂອງທ່ານປະທານສະຫະພັນແມ່ຍິງເມືອງແປກ ແມ່ນມອບໃຫ້ຫ້ອງການສາທາລະນະສຸກເມືອງແປກເປັນເຈົ້າພາບໃນຄັ້ງຕໍ່ໄປ. ທ່ານຜູ້ຟັງທີ່ຮັກແພງ, ທີ່ທ່ານຮັບຟັງຜ່ານມານັ້ນກໍແມ່ນຂ່າວການເຄື່ອນໄຫວຢູ່ພາຍໃນເມືອງແປກ. ກ່ອນຈະມາຮັບຟັງສາລະນະຮູ້, ຈະໃຫ້ບັນດາທ່ານມາຮັບຟັງສຽງເພງຈາກທາງລາຍການຂອງພວກເຮົາຈັກໜຶ່ງສຽງເພງສາກ່ອນ. າມແລງສາຍລົມພັດຕ້ອງ ຄິດຮອດນ້ອງຢູ່ຕະຫຼອດເວລາ ໂນນພູເກັບໝາກຄາຍໝາກຈອງ ຟັງສຽງຮ້ອງຂັບລຳກ້ອງມາ ອາບນ້ຳຕົກຈາກຕີນຜາ ອອນຊອນແທ້ນາ ພູຜາປ່າດົງ. ນາງເອີຍ ບຸນອ້າຍຫຼາຈຶ່ງມາພໍ້ ບຸນອ້າຍພໍ້ຈຶ່ງມາຈວບ ເກັບໝາກບວບຮ່ວມຄັງ ເກັບໝາກຕູນຮ່ວມກໍ ຄັນວ່າພໍ ຊິໄດ້ໃຫ້ນ້ອງບອກມາສາ ອ້າຍຫວັງດີ ຈຶ່ງມາປາດຖະໜາຄຽງເຈົ້າ ສາວເມືອງຊຽງ ເຈົ້າສູ່ຈົ່ງເອັນດູອ້າຍແດ່ ອ້າຍນີ້ເວົ້າແທ້ໆ ບໍ່ແປປີ້ນປ່ຽນຄຳດອກນ້ອງນາ. ຄຳເອີຍ ໃຈປະສົງ ຕໍ່ໄມ້ຈຶ່ງໄດ້ແບກກວນມາ ໃຈປະສົງ ຕໍ່ໜ້າຈຶ່ງແບກຈົກມາພ້ອມ ອ້າຍນີ້ຍອມຮັບນ້ອງສາວເມືອງຊຽງ ຜູ້ກ້າກັນຂໍແຕ່ງງານກັບນ້ອງ ຊິຂໍໄດ້ແດ່ບໍ່ນໍ ຄົນງາມອ້າຍນີ້ເອີຍ. ໂອ້ນໍ ພໍມາເຖິງຕອນນີ້ ນ້ອງຈຳນີ້ ອ້າຍຂໍຢູ່ມາພົບສູ່ ຕ່າງບ້ານຈາຕ້ານວ່າຊິເອົາ ຊິຂໍເຊົາ ຂໍມ່ວນລຳພວນ ຊິໂຄ້ງອວຍໂຊກອຳນວຍ ເຂົ້າຂ້າງຫາເງິນໄດ້ ແມ່ນແຕ່ງດອງເອົານ້ອງນາ. ຕໍ່ໄປເຊີນທ່ານມາຟັງສາລະນະຮູ້ທີ່ຄັດມາຈາກວາລະສານ. ບໍ່ວ່າຈະມີອາຍຸໄວໃດ ກໍຄວນຮັກສາຜິວໃຫ້ດີ. ຄົນສ່ວນຫຼວງຫຼາຍຕ່າງກໍຢາກຈະຮູ້ວິທີການດູແລຮັກສາຜິວ ບໍ່ໃຫ້ຜິວຊຸດໂຊມລົງ, ແຕ່ຜະລິດຕະພັນຢ່າງຫຼວງຫຼາຍ ແລະ ແຕກຕ່າງກັນໃນຕະຫຼາດຊ່າງເສີມສວຍ ແລະ ຜູ້ຊ່ຽວຊານແຕ່ລະຄົນຕ່າງກໍມີຄຳແນະນຳຕາມທັດສະນະຂອງຕົນ, ເຮັດໃຫ້ຄົນທັງຫຼາຍຮູ້ສຶກສັບສົນອີ່ຫຼີ. ຄົນເຮົາບໍ່ສາມາດຈະຄວບຄຸມທຸກສິ່ງທຸກຢ່າງໄດ້. ໃນຂະບວນການຂອງການຊຸດໂຊມຂອງຜິວໜັງນັ້ນ, ກຳມະພັນອາດຈະມີສ່ວນສ້າງຜົນສະທ້ອນພຽງແຕ່ເຄິ່ງໜຶ່ງເທົ່ານັ້ນ. ສະນັ້ນ, ໃນດ້ານການຮັກສາຜິວ, ເຖິງວ່າພະລັງຈາກທຳມະຊາດແມ່ນສິ່ງທີ່ໃຫຍ່ທີ່ສຸດ, ແຕ່ຄົນເຮົາຍັງຕ້ອງທຳຄວາມສະອາດຮັກສາຜິວດ້ວຍຕົວເຮົາເອງໄດ້. 20 ຫາ 25 ປີ ເອົາໃຈໃສ່ຮັກສາຄວາມຊຸ່ມຂອງຜິວ. ຢ່າຄິດວ່າຜູ້ມີອາຍຸ 20 ປີ ຖືວ່າຍັງໜຸ່ມຫຼາຍ ແລ້ວຈະບໍ່ເອົາໃຈໃສ່ນຳການຮັກສາຜິວເລີຍ. ນັບແຕ່ນີ້ເປັນຕົ້ນໄປກໍຂໍໃຫ້ທ່ານຮັກສາຜິວເປັນປະຈຳ, ຈຶ່ງເຮັດໃຫ້ຜິວຊຸ່ມຊື່ນ ອ່ອນນວນເປັນເວລາດົນນານ. ໜຶ່ງ, ກິນນ້ຳເລື້ອຍໆ. ຜິວຂອງເດັກນ້ອຍເບິ່ງແລ້ວຈະເຫັນວ່າມີຄວາມຊຸ່ມຊື່ນ ແລະ ນຸ້ມນວນຕະຫຼອດເວລາ, ຄຽງຄູ່ກັບອາຍຸທີ່ສູງຂຶ້ນ, ຄວາມສາມາດໃນການຮັກສານ້ຳຂອງຜິວກໍຈະຫຼຸດຕ່ຳລົງ. ສະນັ້ນ, ຂໍໃຫ້ທ່ານກິນນ້ຳເລື້ອຍໆ ເພື່ອເພີ່ມນ້ຳໃຫ້ຜິວ, ແລ້ວຜິວທ່ານຈະຊຸ່ມຊື່ນຢູ່ຕະຫຼອດເວລາ. ສອງ, ຄຣີມຮັກສາຄວາມຊຸ່ມເລື້ອຍໆ. ຄຣີມຮັກສາຄວາມຊຸ່ມສາມາດເພີ່ມຄວາມຊຸ່ມຊື່ນໃຫ້ຜິວໂດຍກົງ ແລະ ຮັກສານ້ຳໃນຜິວໄວ້ໄດ້ຢ່າງດີ. ຫຼັງຈາກລ້າງໜ້າແລ້ວໃຫ້ທາຄຣີມຮັກສາຄວາມຊຸ່ມຊື່ນໃນທັນທີ ເພື່ອຮັກສານ້ຳໃນຜິວບໍ່ລະເຫີຍ. ສາມ, ເລືອກຄຣີມລ້າງໜ້າອັນເໝາະສົມອາຍຸ. ໃນໄວຈະເລີນພັນໂດຍທົ່ວໄປ, ຜິວຈະບໍ່ຄ່ອຍມີບັນຫາປານໃດ. ສະນັ້ນໃຫ້ເລືອກຄຣີມລ້າງໜ້າທີ່ອ່ອນເໝາະສົມກັບໄວ, ເພື່ອບໍ່ໃຫ້ສ່ວນປະສົມໃນຄຣີມໄປລ້າງນ້ຳມັນຢູ່ໃນໃບໜ້າຫຼາຍເກີນໃນເວລາລ້າງໜ້າ. ເພື່ອຮັກສານ້ຳມັນທີ່ຈະຊ່ວຍຮັກສາຄວາມດຸ່ນດ່ຽງກັນລະຫວ່າງນ້ຳກັບນ້ຳມັນໃນຜິວໜ້າ. 25 ຫາ 35 ປີ ເລີ່ມການຂັດຜິວ. ສຳລັບຜູ້ທີ່ມີອາຍຸສູງກວ່າ 25 ປີ, ການຮັກສາຄວາມຊຸ່ມຊື່ນຂອງຜິວຍັງແມ່ນການບັນຫາທີ່ຈຳເປັນ ແລະ ສຳຄັນ. ນອກນີ້ກໍຕ້ອງການການຂັດຜິວ ເພື່ອໃຫ້ເຊວຜິວ ເຮັດໃຫ້ຄຣີມສາມາດດູດຊຶມຜະລິດຕະພັນດູແລຜິວໄດ້ຢ່າງສະດວກ. ໜຶ່ງ, ສືບຕໍ່ຮັກສາຄວາມຊຸ່ມຊື່ນ. ໃນຂະນະທີ່ອາຍຸສູງ, ການເລືອກເອົາຄຣີມລ້າງໜ້າຊະນິດທີ່ມີສານຮັກສາຜິວເພີ່ມຫຼາຍຂຶ້ນ. ສອງ, ໃຊ້ຜະລິດຕະພັນທີ່ມີວິຕາມິນເອ. ສານຮັກສາຜິວແມ່ນພັດທະນາຈາກວິຕາມິນເອ ສາມາດຮັກສາຜິວໄດ້ຢ່າງປະສິດທິພາບ ແລະ ປ້ອງກັນບໍ່ໃຫ້ຜິວຊຸດໂຊມໄວ. 35 ຫາ 45 ປີ, ໃຊ້ຜະລິດຕະພັນແສງເລເຊີທີ່ເໝາະສົມ. ຄວາມສາມາດໃນການຮັກສາຂອງຜິວໃນໄວສູງກວ່າ 35 ປີ ຖືວ່າຊຸດໂຊມລົງຫຼາຍ. ຈຳເປັນຕ້ອງເພີ່ມປະສິດທິພາບຂອງຜະລິດຕະພັນ, ເຊິ່ງຄວນເລືອກຜະລິດຕະພັນດູແລຜິວທີ່ມີວິຕາມິນເອ ແລະ ວິຕາມິນຊີ ໃນປະລິມານຫຼາຍ, ຈຶ່ງສາມາດປ້ອງກັນບໍ່ໃຫ້ເກີດຮອຍດ່າງດາວ ຍ້ອນສານສີສະສົມໃນຜິວຫຼາຍເກີນໄປ. ໃນອາຍຸໄລຍະນີ້, ຮອຍຢູ່ນ້ອຍທີ່ເມື່ອກ່ອນບໍ່ເຄີຍມີນັ້ນ ເລີ່ມປາກົດເຫັນຢູ່ເທິງໃບໜ້າ. ທ່ານສາມາດໃຊ້ຜະລິດຕະພັນແສງເລເຊີທີ່ບໍ່ຮຸນແຮງ. ກ່ອນຈະໃຊ້ຜະລິດຕະພັນແບບນີ້, ຂໍໃຫ້ທ່ານປຶກສາກັບທ່ານໝໍເສຍກ່ອນ. ຂໍໃຫ້ທ່ານປຶກສາກັບທ່ານໝໍເສຍກ່ອນ. ອາຍຸຫຼາຍກວ່າ 45 ປີ, ປ່ຽນວິທີຮັກສາຜິວໃນທຸກເວລາ. ຂະນະທີ່ອາຍຸສູງຂຶ້ນ, ຂໍໃຫ້ທ່ານເພີ່ມວິທີຮັກສາຜິວໃຫ້ຫຼາຍຂຶ້ນ. ຫາກບໍ່ແມ່ນປ່ຽນພຽງແຕ່ຜະລິດຕະພັນໃໝ່ເທົ່ານັ້ນ, ຍັງຕ້ອງສືບຕໍ່ສະແຫວງຫາຜະລິດຕະພັນອັນເໝາະສົມທີ່ສາມາດບຳລຸງ ແລະ ປ້ອງກັນບໍ່ໃຫ້ຜິວຊຸດໂຊມລົງໄວ. ເຈົ້າ ທ່ານຜູ້ຟັງທີ່ຮັກແພງ, ທີ່ຜ່ານມານັ້ນກໍແມ່ນສາລະນະຮູ້ອັນສຳຄັນອັນໜຶ່ງ ທີ່ບັນດາທ່ານຈະຄວນຮູ້ກ່ຽວກັບການຮັກສາຜິວໜ້າ ແລະ ຜິວຂອງທ່ານໃຫ້ເໝາະສົມກັບໄວອາຍຸ ທີ່ທຸກໆທ່ານຕ້ອງຄວນເອົາໃຈໃສ່ກັນ. ແລະ ທ່ານຜູ້ຟັງທີ່ຮັກແພງ, ມາຮອດນີ້ທາງລາຍການຂອງພວກເຮົາກໍໃກ້ຈະໝົດເວລາລົງແລ້ວ. ຂໍຂອບໃຈທີ່ທ່ານຕິດຕາມໃຫ້ກຽດຮັບຟັງລາຍການຂອງພວກເຮົາແຕ່ຕົ້ນຕະຫຼອດປາຍ. ທ້າຍນີ້ຈະໃຫ້ບັນດາທ່ານມາຮັບຟັງສຽງເພງຈາກທາງລາຍການອັດທ້າຍລາຍການຂອງພວກເຮົາ. ຫຼັງຈາກສຽງເພງຈົບລົງຍາມໃດ, ຜູ້ດຳເນີນລາຍການ ສະແຫວງໄຊ ພ້ອມດ້ວຍ ນຸດທະສອນ ຂໍລາທ່ານຜູ້ຟັງໄປກ່ອນ. ພົບກັນໃໝ່ໃນວັນອັງຄານໜ້າ ເວລາດຽວກັນນີ້. ສະບາຍດີ. ເປັນຫຍັງນໍລະ ນ້ຳຕາຄືເຊັດຫົວເຂົ່າ ອົກຫັກດັງປໍບໍ່ເຈົ້າ ຄືນາງຊຶມເສົ້າ ຮູ້ສຶກຈັ່ງໃດ? ຈຳໄດ້ບໍ່ນາ ວັນທີ່ນ້ຳຕາຂອງອ້າຍມັນໄຫຼ ຖືກເຈົ້າຂົ່ມເຫງນ້ຳໃຈ ໜີໄປກັບຊາຍຄົນອື່ນ ບາບກຳນຳຄືນ ຖືກເຂົາຍື່ນຄວາມອົກຫັກໃຫ້ ຄັກບໍ່ລະຍາມເຈົ້າເສຍໃຈ ເປັນຈັ່ງໃດຍາມເຈົ້າສະອືນ ເຈົ້າມັກເຂົາຫຼາຍ ໜີຈາກອ້າຍໃຫ້ນອນກ້ຳກືນ ທໍລະມານສຸດທີ່ຈະຝືນ ບາດນີ້ຄວນຍື່ນບາບກຳສະໜອງ ຄັກບໍ່ລະນ້ອງ ເນື້ອທອງຍາມເຈົ້າຜິດຫວັງ ນາງສະອືນຄວາມຮັກເພພັງ ໝົດສິ້ນຄວາມຫວັງ ນ້ຳຕາໄຫຼນອງ ຢາກສົມນ້ຳໜ້າ ໃນເວລາທີ່ເຈົ້າເສົ້າໝອງ ຄົນມານຍາຫຼອກລວງຄືນ້ອງ ບາດຍາມເສົ້າໝອງ ບໍ່ເຫັນຊິງາມ ຢາກເດຢາກຖາມ ຄົນງາມອົກຫັກຄັກບໍ່ ຮູ້ສຶກຈັ່ງໃດລະນໍ ເຈັບຄືກັນບໍ່ເມື່ອເຂົາບໍ່ສົນ ອ້າຍເຈັບເກືອບຕາຍ ຕອນເຈົ້າຖິ້ມອ້າຍໄປມີອີກຄົນ ເຈົ້າຖືກເຂົາຖິ້ມປ່ອຍປະບໍ່ສົນ ຈັ່ງໃດໜ້າມົນ ອົກຫັກມັນຄັກບໍ່? ສິ້ນຄວາມຫວັງ ນ້ຳຕາໄຫຼນອງ ຢາກສົມນ້ຳໜ້າ ໃນເວລາທີ່ເຈົ້າເສົ້າໝອງ ຄົນມານຍາຫຼອກລວງຄືນ້ອງ ບາດຍາມເສົ້າໝອງ ບໍ່ເຫັນຊິງາມ ຢາກເດຢາກຖາມ ຄົນງາມອົກຫັກຄັກບໍ່ ຮູ້ສຶກຈັ່ງໃດລະນໍ ເຈັບຄືກັນບໍ່ ເມື່ອເຂົາບໍ່ສົນ ອ້າຍເຈັບເກືອບຕາຍ ຕອນເຈົ້າຖິ້ມອ້າຍໄປມີອີກຄົນ ເຈົ້າຖືກເຂົາຖິ້ມປ່ອຍປະບໍ່ສົນ ຈັ່ງໃດໜ້າມົນ ອົກຫັກມັນຄາ